ໂອ້ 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 ຈັກລົດຈັກງົວ ຫຼາຍແທ້ວະ. ແປັບໜຶ່ງ. ອ້າວ ສະບາຍດີເດີພີ່ນ້ອງເດີ ກາບທັກທາຍເນາະ ທັກທາຍສະບາຍດີກັນຕອນບັນຍາກາດ 11 ໂມງພໍດີ ຊ່ວງສາຍໆເນາະພີ່ນ້ອງເນາະ. ບ່າວລີກຳລັງເອົາລົດມາລ້າງອັດສີດ ແລ້ວກຳລັງຊິກັບເຂົ້າບ້ານອີກເທື່ອໜຶ່ງກ່ອນເນາະ. ພໍດີບ່າວລີລືມໄມ ກຳລັງຊິອອກມາຖ່າຍຄລິບຖ່າຍທຳຫັ້ນແຫຼະ ແຕ່ພັດລືມໄມ. ໂອ້ຍ ຈັກແມ່ນລືມເອົາແທ້ເອົາວ່າເນາະພີ່ນ້ອງເນາະ. ບ່າວລີຊິມາມີເລື່ອງມາຄຸຍມາເວົ້າກັບພີ່ກັບນ້ອງຢູ່ພີ່ນ້ອງເອີຍເນາະ ຫຼາຍເລື່ອງຫຼາຍລາວ. ເບິ່ງຜ່ານມາປ້ຳນ້ຳມັນແຕ່ລະປ້ຳນີ້ກະຖືວ່າປິດແລ້ວເດີພີ່ນ້ອງເດີ. ພີ່ນ້ອງ ຢ້ານວ່າພີ່ນ້ອງຄົນໃດບໍ່ຮູ້ ແຖວບ້ານເຮົາ ແຖວເຊໂນ ປິດໄປແລ້ວ ປ້ຳນ້ຳມັນແທບຈະບໍ່ມີເລີຍ ບໍ່ມີຈັກປ້ຳເລີຍພີ່ນ້ອງ. ນ້ຳມັນຂາດເດີພີ່ນ້ອງເດີ ນ້ຳມັນຂາດແຄນ. ກະເຫັນຢູ່ໄທຢູ່ໃສກະຂາດກັນອຶກກະທຶກພີ່ນ້ອງເນາະ. ດີແຕ່ວ່າບ່າວລີເຕີມມາແຕ່ໄທມື້ນະ ເຕີມມາແຕ່ໄທ ກະຍັງພໍແລ່ນໄດ້ແດ່. ແຕ່ວ່າຢູ່ໄທເພິ່ນກະຈຳກັດ ເພິ່ນໃຫ້ເຕີມຄັນລະ 500 ເທົ່ານັ້ນ ເຕີມຫຼາຍກວ່ານັ້ນກະບໍ່ໄດ້. ບ່າວລີເຕີມຢູ່ມຸກດາຫານມື້ນະ ໄດ້ຢູ່ຄັນລະ 500 ບາດເນາະ ເຕີມໄປແລ້ວເຕັມຖັງມາມື້ນະ. ກະແລ່ນຂຶ້ນໄປບ້ານນ້ອງສາຍຟ້າ ແລ່ນໄປບ້ານນ້ອງນ້ອຍ ກັບໄປກັບມາມັນກະບົກລົງບໍ່ທັນຫຼາຍປານໃດພີ່ນ້ອງເອີຍເນາະ ເພາະວ່າລົດມັນກະຄ່ອນຂ້າງປະຢັດນ້ຳມັນຢູ່. ແຕ່ວ່າເຮົາແລ່ນໄປຫຼາຍມື້ນີ້ຕິ ບາດນີ້ບໍ່ຮູ້ວ່າຊິຫາເຕີມໄດ້ຢູ່ໃສ. ດຽວຊິຫາເລາະເບິ່ງກ່ອນວ່າຊິເຕີມໄດ້ຢູ່ໃສນ້ຳມັນກະໄດ້. ມີແຕ່ວິກິດນະພີ່ນ້ອງ ຫຼາຍສິ່ງຫຼາຍຢ່າງຊ່ວງນີ້ກະໄດ້ ເຈີວິກິດໜັກຢູ່ ບໍ່ວ່າຊິເປັນເລື່ອງໃດໆກະແລ້ວແຕ່ເນາະ ມີແຕ່ເລື່ອງຊ່ວງນີ້ພີ່ນ້ອງເອີຍ. ສຳລັບສ່ວນໂຕບ່າວລີເອງກະມີບັນຫາຢູ່ຫຼາຍໆເລື່ອງ ດຽວຊິມາແຈ້ງພີ່ແຈ້ງນ້ອງກ່ອນ. ດຽວຊິຫາໝ່ອງຈອດລົດຄັກໆກ່ອນ ມັນຍັງຫາໝ່ອງຈອດລົດບໍ່ໄດ້ຢູ່. ແປັບໜຶ່ງເດີພີ່ນ້ອງເດີ. ດຽວຊິມາມີເລື່ອງມາຄຸຍ ມີທັງເລື່ອງດີແລ້ວກະເລື່ອງຮ້າຍນຳ ຊິມາແຈ້ງພີ່ແຈ້ງນ້ອງເນາະ. ຊິມາພູດຄຸຍກັນເນາະ ວ່າມັນເກີດຫຍັງຂຶ້ນແດ່ ອີ່ຫຍັງຈັ່ງໃດແດ່ພີ່ນ້ອງເອີຍ. ດຽວແປັບໜຶ່ງ ບັນຍາກາດເປັນໄປດ້ວຍຄວາມຮ້ອນເດີພີ່ນ້ອງ 24 ແມ່ນຢູ່ບໍ່ 24 ອົງສາ ໃນລົດ ມັນຄືຮ້ອນແທ້ ມັນແດດ. ດຽວຫາໝ່ອງຈອດລົດກ່ອນສັກແປັບໜຶ່ງ. ຮ້ອນແຮງ ບ້ານເຮົາກະໄດ້. 17 ເມສາ 17 ມີນາແລ້ວພີ່ນ້ອງ ຊິຮອດເມສາແລ້ວ ມື້ນີ້ກະໄດ້. ວານນີ້ຫວຍອອກ ຊິຮອດ ຊິສິ້ນເດືອນສິ້ນດາວແລ້ວເນາະ ຊິຮອດເດືອນເມສາແລ້ວ ເຂົ້າສູ່ໜ້າຮ້ອນຢ່າງເຕັມໂຕແລ້ວ ບາດນີ້ກະໄດ້. ຈອດລົດໄດ້ຢູ່ໃສເດ້ບາດນີ້ເດ້. ແປັບໜຶ່ງ ຫາໝ່ອງຈອດລົດກ່ອນ. ບ່າວລີຊິມາເວົ້າເລື່ອງຂ່າວດີແດ່ ເລື່ອງຂ່າວຮ້າຍແດ່ ທີ່ມັນເກີດຂຶ້ນກັບໂຕບ່າວລີນີ້ແຫຼະ. ຊິມາເວົ້າສອງເລື່ອງຫຼັກໆນີ້ກ່ອນ ປະມານນີ້ກ່ອນເນາະ ວ່າມັນເກີດຫຍັງຂຶ້ນ. ການສັນຈອນລົດຢູ່ໃນບ້ານເຮົາກະຍັງແລ່ນປົກກະຕິເດີ ແລ່ນ ອຸ້ຍ ເຈົ້າກະແລ່ນປົກກະຕິ ແຕ່ວ່າອອກມາມື້ເຊົ້ານີ້ຮູ້ສຶກວ່າລົດບາງໆ ເພາະວ່າເຂົາເຈົ້າຢ້ານນ້ຳມັນ ບໍ່ມີນ້ຳມັນເຕີມບໍ ຫຼືວ່າຈັ່ງໃດ. ແຕ່ວ່າປ້ຳຫຼາຍປ້ຳນີ້ປິດເບິດແລ້ວ ຫາເຕີມນ້ຳມັນແທບຈະບໍ່ໄດ້ລະເນາະ ຍາກແຮງ. ດຽວຫາຈອດລົດກ່ອນ ຄືຊິໄດ້ຢູ່ນີ້ແຫຼະ ເບິ່ງຊົງ. ໂອ້ ຂຶ້ນລົດເບາະນີ້ກະໄດ້. ໂອ້ ສັ່ນ. ມາ ຈອດຢູ່ນີ້ແຫຼະພີ່ນ້ອງເອີຍ. ຫາໝ່ອງຈອດລົດຍາກ ຫົວຫຍຸ້ງຫົວຍອງ ບ່າວລີກໍຍັງບໍ່ໄດ້ຊອດຕັດຜອກຕັດຜົມຢູ່ເນາະພີ່ນ້ອງເນາະ. ໄປເຝົ້າແມ່ຕັ້ງແຕ່ມື້ນັ້ນແຫຼະ. ເອົາ ຊິມາເຂົ້າເລື່ອງເລີຍ ບ່າວລີຊິກະໄດ້ຮັບຂ່າວດີເນາະ ເອົາຂ່າວດີກ່ອນກໍແລ້ວກັນ. ໄດ້ຮັບຂ່າວດີທາງອ້າຍຕຽງສົ່ງມາບອກວ່າແມ່ຊິໄດ້ກັບມາບ້ານແລ້ວເດີ ວ່າຊັ້ນເນາະ. ໂອ້ຍ ກໍດີໃຈ ບ່າວລີໄດ້ຍິນແນວນັ້ນກໍໄດ້ ດີໃຈແຮງເນາະ. ແນວໃດອີກ? ນີ້ ຄືບ່າວຕຽງສົ່ງມາບອກວ່າແມ່ຊິໄດ້ອອກຈາກໂຮງບານແລ້ວນະພີ່ນ້ອງເນາະ. ອາດຈະເປັນຊ່ວງທ່ຽງ ອາຈານໝໍເພິ່ນໃຫ້ອອກ ອາຈານໝໍເພິ່ນໃຫ້ອອກ. ອັນນີ້ຄືເປັນຂ່າວດີເນາະ ແລະ ອອກຈາກໂຮງບານແລ້ວກະຊິໄປຕິດຕໍ່ຫາໝ່ອງຟອກອີກເທື່ອໜຶ່ງ ຕາມວ່າເດ້ ເພາະວ່າໂຮງບານມຸກດາຫານຫັ້ນເພິ່ນ ຄິວເພິ່ນບໍ່ວ່າງແລ້ວ ເຮົາຕ້ອງໄປຈອງ ອາດຈະເປັນມຸກອິນເຕີບໍ ຫຼືວ່າໄປຈອງຢູ່ຄລີນິກຢູ່ໝ່ອງໃດໝ່ອງໜຶ່ງບໍ ຫຼືວ່າຈັ່ງໃດ ກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ ເລື່ອງອັນນ່າ ການຟອກໄຕຂອງແມ່ ເພາະວ່າອອກຈາກໂຮງບານແລ້ວເພິ່ນກັບໄປຟອກອີກ ເພິ່ນບໍ່ຮັບ ເພາະວ່າຄິວເພິ່ນເຕັມ ມີແຕ່ເພິ່ນຮັບຟອກໃຫ້ ເພິ່ນຮັບເປັນຄົນໄຂ້ໃຫ້ຊ່ວງແລກໆຊື່ໆ ແຕ່ວ່າຊ່ວງຕໍ່ມາແຫຼະ ຖ້າເຮົາຊິກັບໄປຟອກອີກແລ້ວ ຄິວເພິ່ນບໍ່ວ່າງນະ ເພິ່ນກໍຢາກຮັບຢູ່ດອກ ແຕ່ວ່າຄິວເພິ່ນມັນບໍ່ວ່າງແຫຼະ ເພິ່ນກໍເລີຍວ່າໃຫ້ໄປຫາໝ່ອງຟອກໝ່ອງໃໝ່ຊະຫັ້ນນະພີ່ນ້ອງ. ແລ້ວເຮົາກໍຕ້ອງຊິໄປຕິດຕໍ່ ຈັກຊິໄດ້ຢູ່ໃສບາດນີ້ ກໍຈັ່ງຊິປຶກສາທາງອ້າຍຕຽງ ກໍຈັ່ງຊິແລ່ນຫາເບິ່ງກ່ອນວ່າຊິໄດ້ຢູ່ໃສຫັ້ນນະພີ່ນ້ອງເອີຍເນາະ. ແລ້ວກະເລື່ອງເຮັດເສັ້ນແມ່ອີກ ເຮັດເສັ້ນນຳແຂນ ເພາະວ່າແມ່ຕອນນີ້ແມ່ຍັງເຈາະຢູ່ນຳຄໍຢູ່ເດ້ ຍັງເຈາະນຳຄໍຢູ່ພີ່ນ້ອງ. ແລ້ວກະຖ້າແມ່ອອກມາແລ້ວກໍຕ້ອງຫາມື້ຫາວັນ ຫາໂອກາດທີ່ມັນເໝາະສົມທີ່ເຮົາຈະມາເຮັດເສັ້ນອີກ ເຮັດເສັ້ນນຳແຂນ ຜ່າຕັດແຂນອີກເທື່ອໜຶ່ງໄດ໋ພີ່ນ້ອງ. ຕ້ອງມີຄ່າໃຊ້ຈ່າຍຢູ່ໃນຫັ້ນອີກເທື່ອໜຶ່ງ ແລ້ວກະມື້ເວລາອີກຈັ່ງໃດກໍບໍ່ຮູ້ວ່າເທົ່າໃດນະ. ແຕ່ຕາມໄດ້ຄຸຍເບິ່ງຄ່າວໆວ່າໂຮງບານມຸກເພິ່ນວ່າປະມານໝື່ນຕົ້ນໆນີ້ແຫຼະ ຜ່າຕັດນີ້ນະ ຜ່າຕັດນີ້ ຜ່າຕັດເອົາທໍ່ໃສ່ປະມານໝື່ນຕົ້ນໆ ແຕ່ວ່າເອກະຊົນ ຫຼືວ່າທາງອື່ນເຮົາກໍບໍ່ໝັ້ນໃຈ ແຕ່ໜ້າຈະແພງກວ່າຫັ້ນເນາະ. ເຄີຍຖາມຢູ່ທີໜຶ່ງ ປະມານ 20,000 ຕົ້ນໆ ເພິ່ນວ່າຜ່າຕັດ ແຕ່ວ່າໂຮງບານມຸກເພິ່ນວ່າໝື່ນຕົ້ນໆ. ມັນກໍເອກະຊົນກັບລັດ ມັນກໍລາຄາກໍຕ່າງກັນຫຼາຍເຕີບຢູ່ພີ່ນ້ອງເອີຍເນາະ. ແຕ່ວ່າທັງນີ້ທັງນັ້ນກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງ ໃຫ້ແມ່ກັບມາບ້ານກ່ອນ ພໍມີກຳລັງຈິດກຳລັງໃຈ ແລ້ວກະເຮົາຈັ່ງຊິພາແມ່ໄປອັນນັ້ນອີກເທື່ອໜຶ່ງ ໄປຕວດ ໄປຜ່າອີກເທື່ອໜຶ່ງ ໄປຟອກອີກເທື່ອໜຶ່ງ. ອາການແມ່ກໍດີຂຶ້ນຫຼາຍແລ້ວ. ໂອ້ ທາງເຮົາເອງກໍດີມົກດີໃຈພີ່ນ້ອງເອີຍ ທີ່ເຫັນແມ່ກັບມາດີຂຶ້ນເປັນປົກກະຕິ ປົກກະຕິ ຖືວ່າປົກກະຕິແລ້ວແຫຼະ ແຕ່ວ່າກໍຍັງຄາອັນນີ້ນຳຄໍຢູ່. ແຕ່ມື້ຄືນນີ້ບ່າວລີສົ່ງຖາມບ່າວຕຽງກໍຕົກໃຈເຕີບ ເພາະວ່າແມ່ເພິ່ນອອກມາແຕ່ຫ້ອງຟອກແລ້ວເພິ່ນເມື່ອຍ ອາການເມື່ອຍໆ ແບບບໍ່ສົດຊື່ນນະ ກໍຕົກໃຈຢູ່ ແລ້ວກໍເລີຍນອນຟັງ ແລ້ວຕື່ນມາສົ່ງຖາມບ່າວຕຽງອີກ ບ່າວຕຽງກໍເລີຍວ່າໄຄແດ່ຢູ່ ລາວໄດ້ນອນພັກປົກກະຕິແດ່ວ່າຊັ້ນ. ແຕ່ວ່າຊ່ວງອອກມາແຕ່ຫ້ອງຟອກໃໝ່ໆ ລາວເມື່ອຍ ເມື່ອຍແບບອາການ ໂອ້ ແບບແຍ່ ແບບບໍ່ສົດຊື່ນຫັ້ນນະ. ກໍຍັງງົງໆຄືກັນ ມັນອາດຈະເລືອດຍັງບໍ່ທັນປັບໂຕບໍ່ແນວໃດແຫຼະ ກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ກັບພີ່ນ້ອງສົ່ງມາບອກເລື່ອງການກິນຜົນລະໄມ້ ມີບໍ່ເຫັນບ່າວຕຽງຊື້ຜົນລະໄມ້ ຊື້ຜົນລະໄມ້ມາໃຫ້ແມ່ກິນມື້ວານແຫຼະ. ເຂົາເຈົ້າເຫັນ ທາງ FC ເພິ່ນເຫັນແຫຼະ ເພິ່ນໄດ້ສົ່ງມາບອກ ໂອ້ຍ ກິນບໍ່ໄດ້ເດີບ່າວລີເດີ ວ່າຊັ້ນ ຜົນລະໄມ້ບໍ່ໄດ້ ອັນຕະລາຍ ມີຜົນລະໄມ້ທີ່ຕ້ອງຫ້າມຫຼາຍຢ່າງຢູ່ ມະລະກໍ ວ່າແຕງໂມ ອີ່ຫຍັງແຫຼະ ຫຼາຍຢ່າງຢູ່ ເພິ່ນສົ່ງມາບອກນະ ກິນແລ້ວມັນອັນຕະລາຍວ່າຊັ້ນ ເຮັດໃຫ້ເຮົາຟອກເລືອດໄດ້ເລື້ອຍອີກຫັ້ນນະ. ແລ້ວກໍຕ້ອງຂອບໃຈຫຼາຍໆເນາະ ທີ່ເພິ່ນສົ່ງມາບອກ ພີ່ນ້ອງເອີຍ ກະບໍ່ຮູ້ແຫຼະ ເຮົາກໍໄດ້ຈັກຊິວ່າແນວໃດ ເພາະວ່າແມ່ເພິ່ນເຫັນ ເພິ່ນ ແລ້ວກໍເພິ່ນຢາກຫັ້ນນະ ເຮົາກໍຕ້ອງໄດ້ຫາໃຫ້ກິນ ແລ້ວກໍ ດີລະ ມີພີ່ນ້ອງ FC ເພິ່ນສົ່ງມາບອກແຫຼະ ຕໍ່ໄປເຮົາກໍຊິໄດ້ລະມັດລະວັງຫັ້ນນະ ພີ່ນ້ອງເອີຍເນາະ. ກໍຂອບອົກຂອບໃຈເປັນຢ່າງສູງຫຼາຍໆ. ນີ້ເປັນຂ່າວດີເລື່ອງແມ່ ເພາະວ່າເຮົາວົນກັນນີ້ ໂອ້ ຊິເປັນ 10 ປາຍມື້ແລ້ວ ບໍ່ຈັກ ນັບຕັ້ງແຕ່ບ່າວລີຢູ່ໂຮງໝໍຮາໂນຍ ສະຫວັນຮາໂນຍ ມັນກໍ 9 ມື້ 9 ມື້ ຕັ້ງແຕ່ຢູ່ພີ້ 9 ມື້ 10 ມື້ນີ້ 10 ມື້ນີ້ພໍດີເລີຍ 10 ມື້ນີ້ທີ່ເຮົາເຂົ້າໂຮງໝໍກັນ ອາທິດປາຍໆ ພີ່ນ້ອງເນາະ ວົນໄປວົນມາ ວົນໄປວົນມາຢູ່ ກະແມ່ດີຂຶ້ນກະໂອເຄແລ້ວ ພີ່ນ້ອງເນາະ. ເອົາ ອັນນີ້ເປັນເລື່ອງຂ່າວດີ ແລະ ຊິມາເວົ້າເລື່ອງຂ່າວຮ້າຍຕື່ມອີກ ເຄີຍເວົ້າໄປເທື່ອໜຶ່ງແລ້ວເນາະ ຄືເລື່ອງເງິນບ່າວລີທີ່ຍັງກົດອອກບໍ່ໄດ້ເນາະ ພີ່ນ້ອງເນາະ. ເວລາຜ່ານໄປ 3-4 ມື້ 5 ມື້ແລ້ວບັດນີ້ ກໍຍັງເຮັດຫຍັງບໍ່ໄດ້ຢູ່ເນາະ ຍັງກົດ ຍັງເຮັດຫຍັງບໍ່ໄດ້ທັງສິ້ນເລີຍ. ພີ່ນ້ອງກໍ ໂອ້ ຄິດໜັກຢູ່ ບ່າວລີກໍຈັກຊິເຮັດຈັ່ງໃດ. ເລື່ອງເງິນທີ່ມັນຄ້າງຢູ່ໃນບັນຊີບ່າວລີ ບ່າວລີກໍເຄີຍແຈ້ງພີ່ນ້ອງໄປແລ້ວເນາະ ສອງສາມເທື່ອແລ້ວ. ເພາະວ່າເປັນຫຍັງບ່າວລີຈັ່ງແຈ້ງ ໜຶ່ງໃນຫັ້ນຄືມັນມີເງິນຂອງຜູ້ໃຫຍ່ໃຈດີທີ່ເພິ່ນຊ່ອຍແມ່ບ່າວລີເນາະ ທີ່ເງິນແມ່ແຄດເພິ່ນໂອນມາຊ່ອຍ ຄືບ່າວລີເວົ້າໄວ້ຫັ້ນແຫຼະ. ແລ້ວກໍເປັນເງິນຂອງຜູ້ໃຫຍ່ໃຈດີທີ່ເພິ່ນສົ່ງມາຊ່ອຍເຂດໜຶ່ງ ຢູ່ເມືອງເຊໂປນ ຢູ່ທາງເໜືອພຸ້ນເນາະ ເພິ່ນສົ່ງມາຊ່ອຍ 5,000 ບາດ ກໍຍັງຄ້າງຢູ່ໃນຫັ້ນ ແລະ ເງິນບ່າວລີປະມານ 10,000 ກວ່າບາດນີ້ແຫຼະ ຢູ່ໃນຫັ້ນ. ເງິນບ່າວລີປະມານ 10,000 ປາຍໆ ແລ້ວກໍເງິນແມ່ແຄດອີກ 30,000 ເງິນຜູ້ໃຫຍ່ໃຈດີເພິ່ນສົ່ງມາຊ່ອຍອີກ 5,000 ກໍຍັງຄ້າງຢູ່ໃນຫັ້ນ ລວມໆນັ້ນນະປະມານ 50,000 ໜ້ອຍໆນີ້ແຫຼະ ພີ່ນ້ອງ. ເງິນບ່າວລີ 10,000 ປາຍ ຕອນນັ້ນບ່າວລີແຈ້ງຜິດວ່າເງິນບ່າວລີຫັ້ນ 20,000 ປາຍ ບໍ່ແມ່ນ ບ່າວລີມາລືມ ເພາະມັນມີຍອດອີກຍອດໜຶ່ງ ຄືເງິນຂອງແມ່ໃຈດີທ່ານໜຶ່ງ ເພິ່ນສົ່ງມາຊ່ອຍເຂດໜຶ່ງ 5,000 ບາດ ກໍເທົ່າກັບເງິນຜູ້ໃຫຍ່ໃຈດີເພິ່ນຊ່ອຍຫັ້ນ 35,000 ບາດ 30,000 ໃຫ້ແມ່ແຄດເພິ່ນຊ່ອຍແມ່ບ່າວລີຄ່າໂຮງໝໍ ອີກ 5,000 ນະເພິ່ນຊ່ອຍເຂດອະນາຖາຢູ່ທາງເຊໂປນພຸ້ນ. ແລ້ວວັນນີ້ລະບ່າວລີເຮັດຫຍັງບໍ່ໄດ້ເລີຍ ເງິນໃນສ່ວນນັ້ນ ຖ້າມັນບໍ່ໄດ້ອີ່ຫຼີ ກໍບ່າວລີກໍບໍ່ຮູ້ວ່າຊິເຮັດຈັ່ງໃດ ກໍມີແຕ່ຊິຫາເອົາເງິນຕົວເອງຫັ້ນແຫຼະ ເປັນໜີ້ນະ ເປັນໜີ້ ເປັນໜີ້ ເອົາເງິນຕົວເອງຫັ້ນແຫຼະມາໃຊ້ຄືນ ເຮັດແນວໃດ ເພາະວ່າມັນເປັນແລ້ວເດ້ພີ່ນ້ອງ. ຄືເງິນ 5,000 ຫັ້ນກະ ຖ້າບ່າວລີເອົາເງິນອອກບໍ່ໄດ້ ກໍແມ່ນເຮົາຕ້ອງເອົາເງິນ 5,000 ຫັ້ນ ເອົາເງິນຕົວເອງນີ້ແຫຼະໄປຄືນ ໄປຊ່ອຍເຂົາເຈົ້າ ເພາະວ່າມັນເງິນມາຮອດມືເຮົາແລ້ວເດ້ ເຮົາກໍຕ້ອງຮັບຜິດຊອບນະພີ່ນ້ອງ. ແລ້ວກໍເງິນຂອງແມ່ແຄດອີກ ເພິ່ນສົ່ງມາຊ່ອຍ 30,000 ເຮົາກໍຕ້ອງເອົາເງິນເຮົາເອງນີ້ແຫຼະອອກຊ່ອຍແມ່ນະ. ແຕ່ເລື່ອງແມ່ເຮົາກໍຊ່ອຍຢູ່ແລ້ວ ແຕ່ວ່າອັນນີ້ເປັນເງິນຂອງແມ່ເພິ່ນ ກະເຮົາກໍຕ້ອງຊ່ອຍ ເພາະວ່າເຮົາໄດ້ຮັບເງິນເພິ່ນແລ້ວເນາະ ກະຕ້ອງເອົາມາຄືນໃຫ້ເພິ່ນພີ່ນ້ອງ. ແລ້ວກໍເງິນບ່າວລີອີກ 10,000 ກວ່າບາດຍັງຄ້າງຢູ່ໃນຫັ້ນເນາະ ເພາະວ່າໃນກໍລະນີທະນາຄານເພິ່ນຫັ້ນ ເວົ້າງ່າຍໆຄືເຮົາເບີກຖອນອີ່ຫຍັງບໍ່ໄດ້ເລີຍນະພີ່ນ້ອງ ມີແຕ່ລໍໃຫ້ເພິ່ນອະນຸມັດວ່າມັນຊິໄດ້ມື້ໃດຈັ່ງໃດ ຖ້າບໍ່ໄດ້ກໍບໍ່ຮູ້ວ່າຊິເຮັດຈັ່ງໃດແຫຼະ ບ່າວລີກໍໄດ້ພີ່ນ້ອງເອີຍເນາະ. ຄືບ່າວລີເຂົ້າໄປແລ້ວມັນເປັນແບບນີ້ພີ່ນ້ອງ ເບິ່ງກໍເດີ ຊິເຂົ້າແອັບໃຫ້ເບິ່ງເລີຍນີ້ ເບິ່ງເດີ ນີ້ແອັບກະສິກອນ ແອັບເຄພັດ ຊິເຂົ້າໃຫ້ເບິ່ງເລີຍ ປັ້ງ ເບິ່ງເດີ ນີ້ມັນເປັນແບບນີ້ ມັນຍັງເປັນແບບນີ້ ມັນເຂົ້າບໍ່ໄດ້ເລີຍ. ຄືບ່າວລີໄປຍື່ນເອກະສານມື້ນັ້ນຫັ້ນ ເພິ່ນວ່າລໍເຖິງ 3 ວັນຫາ 7 ວັນ ຕອນນີ້ມັນຜ່ານມາປະມານ 4 ມື້ແລ້ວ 4 ມື້ ບ່າວລີໄປຍື່ນເອກະສານວັນສຸກ ມື້ນີ້ວັນອັງຄານເນາະ ແຕ່ມັນກໍຍັງບໍ່ໄດ້ຄົບກຳນົດທີ່ເພິ່ນແຈ້ງມາ ກໍພາວະນາ ທາງບ່າວລີເອງກໍພາວະນາໃຫ້ມັນໄດ້ ລໍອີກຈັກປະມານ 2-3 ມື້ ລໍຟັງເບິ່ງອີກຈັກ 2-3 ມື້ ຖ້າໄດ້ກໍ ໂອ້ຍ ສາທຸ ພີ່ນ້ອງ ພໍຊິໄດ້ເງິນມາໝູນຊ່ອຍແມ່ ແລ້ວກະເງິນໄປໃຊ້ໄວ້ຊ່ອຍຫັ້ນແຫຼະ ໄວ້ຊ່ອຍເຫຼືອ ແລ້ວກະເງິນສ່ວນໂຕບ່າວລີແດ່ ເພາະວ່າຄ່າ ຄ່າແພດຄ່າໝໍນີ້ກະມີຜູ້ໃຫຍ່ເພິ່ນຊ່ອຍຕ່າງຫາກໃນນຳບ່າວຕຽງ ແລ້ວກະຊິຖາມບ່າວຕຽງເບິ່ງວ່າບ່າວຕຽງໃຊ້ຈ່າຍເບິດເທົ່າໃດເນາະ. ຄັນວ່າມັນບໍ່ພຽງບໍ່ພໍກະຊິໄດ້ຫານກັນ ຊ່ອຍກັນຫັ້ນແຫຼະ ບ່າວລີກັບບ່າວຕຽງແຕ່ເກົ່າກະຊ່ອຍກັນ. ແຕ່ວ່າເລື່ອງການໃຊ້ຈ່າຍຫຼາຍໆນີ້ກະແມ່ນບ່າວຕຽງນີ້ຊິໃຊ້ຈ່າຍຫຼາຍກວ່າໝູ່ ເພິ່ນແລ່ນນຳແມ່ເດ້ ເພິ່ນປະກົບແມ່ ແຕ່ວ່າບ່າວລີກະຊ່ອຍສ່ຳບ່າວລີຊ່ອຍໄດ້ເນາະ. ຄືບາງທີກະຄ່າໃຊ້ຈ່າຍມັນ 20,000 ປາຍ ບ່າວລີກະໃຫ້ຊ່ອຍບ່າວຕຽງ 10,000 ບໍ່ ຫຼືໝື່ນ ຫຼືຫານເຄິ່ງ ກະແບ່ງກັນປະມານນີ້ເນາະ. ແຕ່ອັນນີ້ກະຍັງໂຊກດີວ່າມີຜູ້ໃຫຍ່ໃຈດີເພິ່ນຊ່ອຍແດ່ ຜູ້ເລັກຜູ້ນ້ອຍ ກະຖືວ່າຕ້ອງຂອບມຸກຂອບໃຈເພິ່ນຫຼາຍໆເນາະ. ແຕ່ວ່າຕ້ອງມາຖາມຍອດຈາກບ່າວຕຽງກ່ອນ ມື້ນັ້ນຖາມໄປແລ້ວ ມື້ນັ້ນນະ 60,000 ປາຍ ໄປຖາມກັບບ່າວຕຽງ ແຕ່ວ່າເຮົາຢູ່ຜ່ານມາອີກສອງຄືນແລ້ວ ກະບໍ່ຮູ້ວ່າເທົ່າໃດ. ຕາມໄລ່ເບິ່ງມື້ນັ້ນນະ ມັນຕົກຢູ່ປະມານມື້ລະໝື່ນປາຍໆນີ້ແຫຼະ ໝື່ນກວ່າບາດ ອາດຈະເພີ່ມມາອີກ 20,000 ເປັນ 80,000 ປາຍບໍເນາະ. ແລ້ວມີເງິນຜູ້ໃຫຍ່ໃຈດີເພິ່ນຊ່ອຍທາງບ່າວຕຽງແດ່ ຄືວ່າ 30,000 ປາຍ 30,000 ປາຍຫາ 40,000 ນີ້ແຫຼະ ລວມກັບຂອງບ່າວລີໃຫ້ມື້ນັ້ນເນາະ. ມີພະອາຈານເພິ່ນຊ່ອຍ 3,000 ແລ້ວກະແມ່ເພິ່ນຊ່ອຍອີກ 4,000 ກະລວມໆກັນ 30,000 ແກ່ໆຫາ 40,000 ນະ. ແລະທີ່ເຫຼືອຫັ້ນກະ ເຮົາກະເອົາເງິນສ່ວນໂຕເຮົານີ້ແຫຼະຊ່ອຍ ເຮົາກະຊ່ອຍຂອງເຮົາຢູ່ແລ້ວຫັ້ນແຫຼະ ແຕ່ວ່າມີຜູ້ໃຫຍ່ໃຈດີເພິ່ນຊ່ອຍ ເຮົາກະ ໂອ້ຍ ອະນຸໂມທະນານຳ ສາທຸເນາະ. ເພິ່ນກະຮັກແພງ ທາງຄອບຄົວບ່າວລີກະຕ້ອງຂອບມຸກຂອບໃຈຫຼາຍໆ ກະເພິ່ນຊ່ອຍກັນພີ່ນ້ອງເອີຍເນາະ. ບໍ່ຕ້ອງນັບແຫຼະຄ່າໃຊ້ຈ່າຍ ຄ່າຢາກຄ່າກິນ ຄ່າອີ່ຫຍັງເຮົາຕ່າງໆ ວ່າເປັນແນວໃດນະ ຫຼາຍໆຢູ່ແລ້ວ ຕອນນັ້ນກະໄດ້ ຄ່າຫ້ອງຄ່າຫໍ ຄ່າ ໂອ້ຍ ນັ້ນໂນ່ນນີ້ ຄ່າທ່ຽວໄປທ່ຽວມາ ຄ່າປ້ຳບັດປ້ຳເບີນີ້ກະບໍ່ໄດ້ແມ່ນງ່າຍ ພີ່ນ້ອງເອີຍເນາະ. ກະຢ່າລະ ຄະແນນແມ່ດີ ແມ່ດີແມ່ເຊົາເຮົາກະໄຄລະ ພີ່ນ້ອງເອີຍເນາະ ກະມີແຮງລະນະ. ໂອເຄ ຕອນນີ້ບ່າວລີຍັງຄ້າງບັນຊີຢູ່ ເງິນຍັງຄ້າງຢູ່ປະມານ 50,000 ປາຍໆ ຍັງເຮັດຫຍັງບໍ່ໄດ້ ມີແຕ່ພາວະນາລໍອີກ 3-4 ມື້ ລອງເບິ່ງວ່າເພິ່ນຊິອະນຸມັດໃຫ້ບໍ່. ແຕ່ເຮົາຍື່ນເອກະສານໄປເບິດແລ້ວ ແລ້ວກະເພິ່ນເຊັກໃຫ້ເບິດແລ້ວວ່າບໍ່ໄດ້ມີກ່ຽວກັບຕຳຫຼວດ ບັນຊີໝອກບັນຊີມ້າ ບໍ່ກ່ຽວກັນ ບັນຊີບ່າວລີ ມີແຕ່ເພິ່ນລະງັບໄວ້ຕວດສອບຊື່ໆ ຕາມເພິ່ນວ່າໄດ໋. ຖ້າມັນຊິງ່າຍປານນັ້ນ ກະເພິ່ນຊິປົດໃຫ້ ເພິ່ນວ່າ. ມີແຕ່ຂໍ້ມູນມັນຫຼາຍຢ່າງຢູ່ ມັນບໍ່ຕົງກັນ ແຕ່ວ່າບ່າວລີກະໄປແກ້ແລ້ວມື້ນັ້ນ ປ່ຽນເບີປ່ຽນຫຍັງໃຫ້ ກະໃຫ້ມັນຕົງກັນເບິດແລ້ວ ແຕ່ບໍ່ຮູ້ວ່າເພິ່ນຊິໃຫ້ອະນຸມັດໃຫ້ບໍ່ ຫຼືວ່າຈັ່ງໃດນະ ພີ່ນ້ອງເອີຍ. ຕົກໃຈເບິດນີ້ກະໄດ້. ແລ້ວພີ່ນ້ອງຖາມ ສົມມຸດວ່າພີ່ນ້ອງຊິຖາມວ່າ ເອົ້າ ແລ້ວບັນຊີຖືກລະງັບແລ້ວ ຊິເອົາບັນຊີໃສ? ສົມມຸດວ່າຢາກສົ່ງມາຊ່ອຍຄົນນັ້ນຄົນນີ້ຊີ້ນະ ມີຢູ່ ມີບັນຊີສຳລອງຢູ່ ພີ່ນ້ອງເອີຍ. ບັນຊີໃນຮ້ານແລກປ່ຽນ ຄືຮ້ານສາວນ້ອຍນີ້ແຫຼະ ມີຢູ່ ເພິ່ນເອົາໃຫ້ຢູ່ເນາະ ເພິ່ນໃຫ້ ເອົາໃຫ້ ມີບັນຊີໄທຢູ່ ຮ້ານສາວນ້ອຍ ບ່າວລີເອົານຳເພິ່ນ ເພິ່ນໃຫ້ໂອນໄດ້ຢູ່. ແລ້ວຖ້າພີ່ນ້ອງຢາກສົ່ງມາຊ່ອຍຄົນນັ້ນຄົນນີ້ກະມີຢູ່ ບັນຊີໄທນີ້ແຫຼະໄດ້ຢູ່ ກະເພິ່ນເອົາໃຫ້ແລ້ວ ບ່າວລີເອົາໄວ້ແລ້ວ ສົ່ງມາໄດ້ປົກກະຕິເດີພີ່ນ້ອງເດີ. ແຕ່ວ່າບັນຊີບ່າວລີຍັງຖືກລະງັບຢູ່ ຕອນນີ້ຍັງເຮັດຫຍັງບໍ່ໄດ້ເນາະ. ແຕ່ວ່າບັນຊີສຳລອງກະມີ ຍັງໂອນໄດ້ປົກກະຕິ ເປັນບັນຊີຂອງທາງຮ້ານຄ້າເພິ່ນເນາະ ພີ່ນ້ອງເນາະ ກະໂອນໄດ້ປົກກະຕິຢູ່. ພາວະນາຫັ້ນແຫຼະ ໃຫ້ໄດ້ໄວໆເນາະ. ໂອ້ ບໍ່ຮູ້ຊິເຮັດຈັ່ງໃດ ບ່າວລີກະເມື່ອຍ ເບິດແນວໜຶ່ງກັບແນວໜຶ່ງ ພີ່ນ້ອງເອີຍ ບໍ່ຮູ້ຊິວ່າແນວໃດ. ເປັນຂອງກະສິກອນຂອງບ່າວລີນະ ບ່າວລີເຂົ້າໃຫ້ເບິ່ງກະເປັນຄືກີ້ນີ້ແຫຼະ ຄືເຫັນກີ້ນີ້ແຫຼະເນາະ. ເອົາ ມີແຕ່ແນວນັ້ນເດີພີ່ນ້ອງ ຝາກເປັນກຳລັງໃຈໃຫ້ແດ່. ແນວໃດກະແມ່ກັບມາບ້ານແລ້ວກະຊິອັບເດດອາການໃຫ້ເບິ່ງອີກເທື່ອໜຶ່ງວ່າເປັນແນວໃດຈັ່ງໃດເນາະ. ທາງບ່າວຕຽງກຳລັງຊິນຳໂຕມາ ອາດຈະເປັນຊ່ວງແລງໆພຸ້ນແຫຼະ ເພິ່ນອາດຈະໄປຕິດຕໍ່ຄລີນິກ ໄປຕິດຕໍ່ໝ່ອງຟອກໝ່ອງຫຍັງອີກ ກະບໍ່ງ່າຍ ຫຼົບໄປຫຼົບມາເນາະ. ຢູ່ດີມີແຮງເດີພີ່ນ້ອງເດີ ຂອບມຸກຂອບໃຈຫຼາຍໆ. ແນວໃດກະຈັ່ງວ່າກັນອີກເທື່ອໜຶ່ງເນາະ ທີ່ເລື່ອງລາວທີ່ມັນເກີດຂຶ້ນ ກະຂອບມຸກຂອບໃຈເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ອຸກໃຈ ຄິດບໍ່ອອກ ບອກບໍ່ຖືກ ບ່າວລີກະຈັກຊິເຮັດແນວໃດ. ໄປ ສະບາຍດີ ຢູ່ດີມີແຮງພີ່ນ້ອງ ບາຍບາຍເດີ.